ປີ 2025 ທົ່ວປະເທດມີພາຫະນະຊຳລະຄ່າທຳນຽມທາງ 494,316 ຄັນ, ສາມາດເກັບລາຍຮັບເຂົ້າງົບປະມານ 119 ຕື້ກີບ. ກະຊວງການເງິນລາຍງານວ່າ ແຕ່ວັນທີ 1 ມັງກອນ ປີ 2025 ຫາວັນທີ 31 ທັນວາ ປີ 2025 ຜ່ານມາ, ໃນຂອບເຂດທົ່ວປະເທດມີພາຫະນະໄດ້ເຂົ້າຊຳລະຄ່າທຳນຽມທາງຜ່ານລະບົບເທັກລິສຈຳນວນ 494,316 ຄັນ, ສາມາດເກັບລາຍຮັບເຂົ້າງົບປະມານແຫ່ງລັດໄດ້ທັງໝົດ 119 ຕື້ກີບ. ທຽບໄລຍະດຽວກັນຂອງປີ 2024 ແມ່ນເພີ່ມຂຶ້ນ 12%, ຄິດເປັນເງິນປະມານ 13 ຕື້ກວ່າກີບ. ສ່ວນການຊຳລະຄ່າທຳນຽມທາງປະຈຳປີ 2026 ທ່ານສາມາດຊຳລະໄດ້ແລ້ວ ນັບຕັ້ງແຕ່ວັນທີ 1 ມັງກອນ ຫາວັນທີ 31 ມີນາ 2026 ຈະບໍ່ມີຄ່າປັບໃໝ, ໂດຍອີງຕາມລັດຖະບັນຍັດວ່າດ້ວຍຄ່າທຳນຽມທາງສະບັບເລກທີ 001/ປປທ ລົງວັນທີ 20 ກັນຍາ 2017 ແລະ ອີງຕາມຄຳແນະນຳສະບັບເລກທີ 3455/ກງ ລົງວັນທີ 10 ຕຸລາ 2017. ການຊຳລະຄ່າທຳນຽມທາງປະຈຳປີມີສອງຮູບແບບຄື ຊຳລະຜ່ານແອັບພລິເຄຊັນຂອງບັນດາທະນາຄານ ຫຼື ເຂົ້າໄປຊຳລະຢູ່ຫ້ອງການສ່ວຍສາອາກອນທີ່ໃກ້ບ້ານທ່ານ. ສຳລັບສະຕິກເກີແມ່ນສາມາດນຳໃຊ້ໄດ້ທັງສອງຮູບແບບຄື ແບບແຜ່ນເຈ້ຍ ແລະ ແບບເອເລັກໂຕຣນິກ.